ຈົ້າ ກັບສະບາຍດີພີ່ນ້ອງປ້ອງປາຍທຸກຄົນເນາະ ມາພົບກັນອີກເຊັ່ນເກົ່າເຊັ່ນເຄີຍເນາະ ກັບຂ້າພະເຈົ້າ. ມື້ນີ້ຈະມາແນະນຳວິທີການວິເຄາະເນາະ ວິເຄາະຂໍ້ມູນໂດຍໃຊ້ Excel ເນາະ ເຊິ່ງຈະເປັນວິທີການໜຶ່ງທີ່ເຮົາສາມາດຄິດໄລ່ຄ່າທີ່ເຮົາເຮັດແບບຟອມສອບຖາມເນາະ ເຊິ່ງເຮົາຈະມາວິເຄາະໃນ Excel ເນາະ ເຊິ່ງເປັນວິທີການໜຶ່ງທີ່ສາມາດຄິດໄລ່ ແລະ ປະມວນຜົນຫາຄ່າສະເລ່ຍຕ່າງໆເນາະ. ສົມມຸດວ່າເຮົາສ້າງໃບສອບຖາມມາເນາະ ແຕ່ວ່າເມື່ອເຮົາໄດ້ຂໍ້ມູນມາ ເຮົາຢາກມາວິເຄາະເນາະ ມື້ນີ້ກະຊິມາບອກວິທີການເນາະ ໃນການຄິດໄລ່ວ່າຈະມີຂັ້ນຕອນແນວໃດເນາະ. ຄືກ່ອນອື່ນເນາະ ເຮົາເຂົ້າໄປທີ່ Excel ເນາະ ເປີດ Excel ຂຶ້ນມາເລີຍ. ພາຍຫຼັງທີ່ເປີດ Excel ມາເນາະ ໜ້າຕາຂອງມັນກໍຈະມີລັກສະນະແບບນີ້ເນາະ ໜ້າຕາ Excel. ເມື່ອເຮົາໄດ້ຂໍ້ມູນມາ ເຮົາກໍມາສ້າງເປັນຖານຂໍ້ມູນເນາະ ກອກຂໍ້ມູນເປັນຖານຂໍ້ມູນໃຫ້ລຽບຮ້ອຍເສຍກ່ອນເນາະ ແລ້ວຈັ່ງຄິດໄລ່ເນາະ. ເຊິ່ງຂໍ້ມູນຂອງແຕ່ລະທ່ານອາດຈະມີຄວາມແຕກຕ່າງກັນເນາະ ຂຶ້ນກັບບົດສອບຖາມຂອງເຮົາວ່າ ເຮົາສອບຖາມກ່ຽວກັບຫຍັງເນາະ. ເຊິ່ງຄ່າທີ່ເຮົາກຳນົດເນາະ ສ່ວນຫຼາຍມີແຕ່ 1 ຮອດ 5 ເນາະ ຄື 5 ຈະເປັນຄ່າທີ່ຫຼາຍສຸດເນາະ ສ່ວນ 1 ຈະເປັນຄ່າທີ່ໜ້ອຍສຸດ ແລະ 4 ກໍເປັນຄ່າທີ່ຫຼາຍເນາະ 3 ກໍປານກາງ 2 ກະໜ້ອຍເນາະ 1 ກໍໜ້ອຍສຸດ ແບບຊີ້ນະ. ຄືເຮົາໃຫ້ຄ່າຂອງມັນຈະມີລັກສະນະແບບຊີ້ ໃນການວິເຄາະຂໍ້ມູນເຮົາເນາະ. ສ່ວນຫຼາຍບົດສອບຖາມກະຊິມີລັກສະນະຄ້າຍໆກັນເນາະ ໃນການໃຫ້ຄ່າຄະແນນຂອງມັນ. ເຊິ່ງຜູ້ທີ່ໄດ້ຂໍ້ມູນມາກໍອາດຈະໄປວິເຄາະໃສ່ໂປຣແກຣມອື່ນກໍໄດ້ເນາະ ແບບພວກ SPSS ບໍ່ ພວກທີ່ສາມາດວິເຄາະຂໍ້ມູນໄດ້ເນາະ. ແຕ່ຂອງເຮົາຊິມາໃຊ້ໂປຣແກຣມທີ່ເຮົານຳໃຊ້ຕະຫຼອດເນາະ ເຊິ່ງມັນເປັນໂປຣແກຣມທີ່ໃຊ້ງ່າຍ ແລະ ກໍໃຊ້ໄດ້ດີເນາະ ພໍສົມຄວນ. ກ່ອນອື່ນເນາະ ດຽວຊິກອກຂໍ້ມູນເຂົ້າມາເນາະ. ນີ້ເນາະ ຫຼັງຈາກທີ່ເຮົາເຮັດບົດສອບຖາມມາເນາະ ເຮົາກໍຈະໄດ້ຂໍ້ມູນແບບຊີ້ເນາະ ໃນການໃຫ້ເນາະ. ຄືສົມມຸດວ່າເຮົາເຮັດບົດສອບຖາມມາເນາະ ເຊິ່ງເຮົາຈະມີຜູ້ສອບຖາມຢູ່ ທີ່ເຮົາກຳນົດເນາະ ມີຢູ່ 14 ຄົນເນາະ ແລ້ວກະມີຢູ່ 10 ຫົວຂໍ້ເນາະ ໃນການໃຫ້ເຂົາເລືອກນະ ແຕ່ລະຄົນເນາະ ເຊິ່ງຄົນໜຶ່ງສາມາດສະແດງຄວາມຄິດເຫັນໄດ້ 10 ເທື່ອເນາະ ແລ້ວກະຈະໃຫ້ 14 ຄົນນີ້ເນາະ ໃຫ້ສະແດງຄວາມຄິດເຫັນວ່າ ໃຫ້ເຂົາວ່າບົດສອບຖາມຂອງເຮົາເປັນແນວໃດເນາະ. ເຊິ່ງເຮົາກຳນົດຄ່າເນາະ ຄືຈັ່ງຊີ້ເນາະ ຄືຈຳນວນຜູ້ຄິດນີ້ 14 ຄົນ ແລ້ວກະຈຳນວນແບບວ່າມັກເນາະ ແບບມັກຫຼາຍຈັ່ງຊີ້ນະ ມັກຫຼາຍເຮົາໃຫ້ເປັນ 5 ເນາະ ກໍຄືມັກຫຼາຍສຸດເນາະ ເປັນ 5 ແລ້ວກະຫຼາຍນີ້ໃຫ້ 4 ເນາະ ແລ້ວກະ 3 ນີ້ໃຫ້ປານກາງເນາະ ແລ້ວກະ 2 ນີ້ໃຫ້ໜ້ອຍເນາະ ແລ້ວກະ 1 ຮອດໜ້ອຍສຸດເນາະ. ເຊິ່ງເຮົາຈະວາງເປັນສະເຕັບ ສະເຕັບໄວ້ຊີ້ເນາະ ໃນການທີ່ຈະໃຫ້ມັນວິເຄາະເນາະ. ໂອເຄເນາະ ພາຍຫຼັງທີ່ເຮົາເຮັດບົດສອບຖາມໂດຍຕົວເອງເນາະ ແລ້ວເຮົາກໍມາກອກຂໍ້ມູນນີ້ເນາະ ແຕ່ລະຄົນເນາະ ທີ່ເຂົາໃຫ້ເຮົາ ເຮົາກໍເຮັດຂຶ້ນມາ ແລ້ວກໍມາກອກເປັນຕາຕະລາງໄວ້ຊີ້ ແຕ່ລະຄົນ. ຫຼັງຈາກທີ່ໄດ້ກອກຂຶ້ນມາແລ້ວເນາະ ເຮົາກໍຈະ ສົມມຸດວ່າເຮົາບໍ່ໄດ້ໃຊ້ໂປຣແກຣມເນາະ ບໍ່ໄດ້ໃຊ້ໂປຣແກຣມ Excel ເຮົາກໍຈະນັບເອົາກໍໄດ້ເນາະ ແຕ່ມັນກໍຊິໃຊ້ເວລາດົນເນາະ. ສົມມຸດວ່ານັບເອົາ ເຮົາສົມມຸດວ່າເຮົາມາເບິ່ງຜູ້ທີໜຶ່ງເນາະ ເບິ່ງຜູ້ທີ 1 ຮອດ 14 ເນາະ ກໍເຮົາມາເບິ່ງວ່າເຂົາໃຫ້ 5 ຈັກຄົນເນາະ ເຮົາກໍມານັບກໍໄດ້ ໜຶ່ງ ສອງ ສາມ ເຮົາກໍມາເບິ່ງເນາະ ສະແດງວ່າເລກ 5 ນີ້ມີຜູ້ດຽວເນາະ ກໍສະແດງວ່າເຮົາກໍຂຽນ 1 ໃສ່ເນາະ. ສົມມຸດວ່າເຮົາບໍ່ໄດ້ຄິດໄລ່ໃນໂປຣແກຣມເນາະ ຂຽນ 1 ໃສ່ເນາະ ແລ້ວສົມມຸດວ່າ 4 ເນາະ ເຂົາໃຫ້ 4 ນີ້ຈັກຄົນເນາະ ກໍມານັບເນາະ ຖ້າເຮົາບໍ່ໃຊ້ໂປຣແກຣມເນາະ ສະແດງວ່າສາມເນາະ ທີ່ເຂົາໃຫ້ 4 ເນາະ. ສົມມຸດວ່າບໍ່ໄດ້ໃຊ້ໂປຣແກຣມເນາະ ໃຫ້ສາມເນາະ ບາດນີ້ ສາມປານກາງເນາະ ສອງ ສາມ ສະແດງວ່າສີ່ຄົນເນາະ ສີ່ຄົນເນາະ. ບາດນີ້ເຂົາໃຫ້ສອງເນາະ ໜ້ອຍສຸດນີ້ມີຈັກຄົນເນາະ ເຮົາກໍມາເບິ່ງເນາະ ໜຶ່ງ ສອງ ສາມເນາະ ສະແດງວ່າສາມຄົນ. ສະແດງວ່າໃຫ້ໜຶ່ງນີ້ມີຢູ່ສອງຄົນເນາະ. ແລ້ວເຮົາມາສັງເກດຂໍ້ມູນເບິ່ງເນາະວ່າ ມັນຄົບແລ້ວບໍ່ກັບຈຳນວນທີ່ເຂົາໃຫ້ເນາະ ກໍຄືເຮົາມານັບເບິ່ງຕົວເລກເນາະ ທີ່ເຂົາໃຫ້ວ່າມັນຄົບ 14 ຫຼືບໍ່ເນາະ ຄື ໜຶ່ງ ເກົ້າ ຫ້າບວກເກົ້າ 14 ເນາະ ສະແດງວ່າຄົບເນາະ ຈຳນວນຜູ້ທີ່ສະແດງຄວາມຄິດເຫັນເນາະ. ກໍສະແດງວ່າມັນຈະມີລັກສະນະປະມານນີ້ເນາະ ຖ້າເຮົາບໍ່ໄດ້ໃຊ້ໂປຣແກຣມເນາະ. ບາດນີ້ເຮົາຊິມາສອນວິທີການໃຊ້ໂປຣແກຣມເນາະ ວ່າເຮົາໃຊ້ຈັ່ງໃດ. ຄື ດຽວຂໍລົບຂໍ້ມູນກ່ອນເນາະ. ຄືໃນ Excel ເນາະ ມັນຈະມີຄຳສັ່ງແບບວ່າການຄິດໄລ່ສະເພາະເນາະ ມັນຈະມີສູດນະ ສູດຄິດຄຳນວນໂດຍສະເພາະ. ກໍຄືສົມມຸດວ່າເຮົາຢາກນັບເລກເນາະ ມັນກໍຕ້ອງມີ ແບບໃດວະ ເຂົາເອີ້ນວ່າຟັງຊັນຫັ້ນນະ ຟັງຊັນໃນການຄິດໄລ່ເລກສະເພາະຂອງມັນ ກໍຄືຄຳສັ່ງໃນ Excel ເນາະ. ກ່ອນອື່ນຖ້າເຮົາຈະບວກເລກ ຄິດໄລ່ເລກເນາະ ກ່ອນອື່ນເຮົາຕ້ອງຄລິກເຄື່ອງໝາຍເທົ່າຂຶ້ນມາກ່ອນເນາະ ແລ້ວໃຫ້ທຸກຄົນພິມຄຳວ່າ COUNTIF ເນາະ COUNTIF ນີ້ເນາະ ເລື່ອນລົງມາຕົວທີສາມນີ້ເນາະ ຂຽນວ່າ COUNTIF ນີ້ແຫຼະ COUNTIF ນີ້ເນາະ ເນັກໃສ່ເນາະ ແລ້ວກໍກົດແທັບເນາະ ນີ້ເນາະ ມັນກໍຈະໄດ້ສູດຄຳສັ່ງມາແບບຊີ້. ຫຼັງຈາກໄດ້ຄຳສັ່ງມາແລ້ວ ໃຫ້ມາກົດຕົວທີໜຶ່ງເນາະ ຕົວທີ່ເຮົາຈະຄຳນວນນັ້ນ ຜູ້ທີໜຶ່ງນີ້ເນາະ ຜູ້ທີໜຶ່ງຂອງ 14 ເຮົາກົດແຖວຕົວນີ້ເນາະ. ຖ້າສົມມຸດວ່າເຮົາຢາກໃຫ້ມັນລາກເບິດນີ້ເນາະ ແຕ່ 1 ຮອດ 14 ນີ້ ກໍພຽງແຕ່ກົດ Control ແລ້ວກໍກົດ Shift ແລ້ວກໍກົດແທັບລົງ ຫຼຸດລົງເນາະ ຫຼຸດລົງມາທາງລຸ່ມຫັ້ນນະ. ແລ້ວຫຼັງຈາກນັ້ນ ເມື່ອເຮົາຢາກລັອກເນາະ ລັອກແບບໃດ ຢາກໃຫ້ມັນວິເຄາະແຕ່ຊ່ອງນີ້ນະ ບໍ່ໃຫ້ມັນກ່ຽວກັບຊ່ອງອື່ນເນາະ ວິເຄາະແຕ່ ເຂົາເອີ້ນວ່າຖັນເນາະ ແຖວລົງມານີ້ນະ. ແລ້ວເຮົາຢາກປະມວນຜົນວ່າໃນເລກ 5 ນະ ມີຈັກຄົນເນາະ ເຮົາກໍພຽງແຕ່ກົດເນາະ ລັອກເຊວໄວ້ກ່ອນເນາະ ກໍພຽງແຕ່ກົດ F4 ເນາະ ກົດໃຫ້ມັນຂຶ້ນເປັນກາແບບຊີ້ເນາະ ເປັນກາອັນນີ້ແບບຊີ້ ຕົວ S ຕົວ S ອັນນີ້ນະ ແລ້ວກະກົດອີກບາດໜຶ່ງເນາະ ນີ້ເນາະ. ຖ້າເພິ່ນຍັງບໍ່ຮູ້ເນາະ ກະດຽວຊິລອງໃໝ່ເນາະ ລົບອອກໃໝ່ເນາະ ພຽງແຕ່ກົດໝາຍເລກ 1 ເນາະ ແລ້ວກົດ Control ແລ້ວກົດລົງມານີ້ເນາະ. ຫຼັງຈາກນັ້ນກະກົດ F4 ເນາະ F4 ປຶບ ປຶບ ນີ້ເນາະ ລັກສະນະແບບຊີ້. ຫຼັງຈາກນັ້ນກໍຂຶ້ນຈຸດໃສ່ມັນເນາະ. ຫຼັງຈາກນັ້ນເຮົາຢາກປະມວນເນາະ ປະມວນທັງໝົດນີ້ເນາະ ຄືມັນມີຄ່າ ເຮົາກໍຮູ້ແລ້ວເນາະວ່າຄ່າຫຼາຍສຸດມັນເທົ່າກັບ 5 ເນາະ. ເຮົາຢາກຮູ້ວ່າໃນຈຳນວນ 5 ນີ້ ມັນມີຈັກຄົນເນາະ ທັງໝົດນີ້ເນາະ. ແບບວ່າເຮົາຈະຄຳນວນທັງໝົດນະ ໂດຍໃຊ້ສູດເນາະ ເຮົາຈະຮູ້ທັງໝົດເນາະ ເຮົາກໍມາຄລິກໃສ່ 5 ເນາະ ນີ້ເນາະ. ຫຼັງຈາກນັ້ນນະ ເຮົາກໍວົງເລັບເນາະ ວົງເລັບແລ້ວກໍ Enter ເນາະ ນີ້ເນາະ ມັນກໍຈະອອກໃຫ້ເຮົາມາເຮົາແບບຊີ້ເນາະ. ຄືເຮົາກໍຈະຮູ້ແລ້ວວ່າໃນເຊວຕົວທີໜຶ່ງນີ້ເນາະ ມັນມີເລກ 5 ພຽງຕົວດຽວເນາະ ສະແດງວ່າຜູ້ທີ່ໃຫ້ແມ່ນ ຜູ້ທີ່ມັກເນາະ ຜູ້ທີ່ມັກຫຼາຍແມ່ນຄົນທີ 10 ເນາະ ຄົນທີ 11 ເນາະ ເຮົາກໍຊິຮູ້ໄດ້ວ່າ ຜູ້ນີ້ແມ່ນມັກຫຼາຍ. ບາດນີ້ເຮົາຢາກຮູ້ວ່າ ສາມ ສີ່ເນາະ ພວກທີ່ໃຫ້ສາມ ສີ່ ມັນມີຈັກຄົນ ເຮົາກະພຽງແຕ່ນີ້ເນາະ ຄີລັດນີ້ເນາະ ກະມາກົດໃສ່ແຈລຸ່ມນີ້ເນາະ ແຈຂ້າງຂວານີ້ເນາະ ກະທຳການລາກເນາະ ລາກລົງມາ ນີ້ເນາະ ມັນກໍຈະອອກໃຫ້ເຮົາແບບຊີ້ໂລດ ແບບງ່າຍໆເນາະ ໂດຍທີ່ເຮົາບໍ່ຕ້ອງໄປນັບໄປອັນນັ້ນຕ່າງໆເນາະ. ອັນຄືຄຳສັ່ງຕົວນີ້ມັນຈະເປັນການຄຳສັ່ງໂດຍທີ່ໃຊ້ໃນການນັບເລກເນາະ. ສົມມຸດວ່າເຮົາຢາກນັບທັງໝົດເນາະ 10 ຄົນນີ້ ວ່າເຂົາໃຫ້ຫ້າເທົ່າໃດເນາະ ກໍພຽງແຕ່ເຮົາມາຄລິກໃສ່ນີ້ເນາະ ແລ້ວກໍມາຄລິກໃສ່ແຈມເນາະ ແລ້ວກໍລາກໄປເນາະ ນີ້ ລາກໄປເລີຍເນາະ. ນີ້ ມັນກໍຈະຂຶ້ນມາໃຫ້ເຮົາເລີຍເນາະ ແບບງ່າຍໆ ໂດຍເຮົາກໍຮູ້ເລີຍວ່າ ຫົວຂໍ້ທີສອງເນາະ ມີເລກຫ້າຈັກໂຕເນາະ ມີເລກຫ້າຈັກໂຕເນາະ. ເນາະ ເນາະ ປະມານນີ້ເນາະ. ຫຼັງຈາກນັ້ນ ສົມມຸດເຮົາຢາກເລກຕົວອື່ນເນາະ ສົມມຸດວ່າເລກສາມເລກນັ້ນເນາະ ເຮົາກໍມີແຕ່ຄລິກລົງມາເລີຍເນາະ ວ່າ ໂອເຄເນາະ ພາຍຫຼັງທີ່ເຮົາວິເຄາະໄປໃສ່ ເຮົາກໍມາສັງເກດເບິ່ງວ່າ ຕົວທີ່ເຮົາວິເຄາະໂດຍ Excel ນີ້ມັນຖືກແລ້ວຫຼືບໍ່ເນາະ ກໍພຽງແຕ່ມານັບໃໝ່ເນາະ ນັບ ຫຼືວ່າສັງເກດເບິ່ງກໍໄດ້ເນາະ ວ່າໃນແຕ່ລະຫົວຂໍ້ສອບຖາມຂອງເຮົານີ້ ວ່າມີຜູ້ມັກຈັກຄົນຈັກຄົນ ເຮົາກໍມາສັງເກດເບິ່ງຄືນໃໝ່ກໍໄດ້ເນາະ. ຄືມາສັງເກດເບິ່ງເນາະ ສົມມຸດວ່າຜູ້ທີສອງເນາະ ເຂົາໃຫ້ຫ້ານີ້ຈັກຄົນເນາະ ກໍມາສັງເກດເບິ່ງວ່າ ສະແດງວ່າຜູ້ໜຶ່ງເນາະ ບັດຜູ້ທີສາມນີ້ເຂົາໃຫ້ຫ້າຈັກຄົນ ກໍສະແດງວ່າໜຶ່ງເນາະ. ກໍສັງເກດຕໍ່ໄປເນາະ ສົມມຸດວ່າເຂົາໃຫ້ສີ່ເນາະ ໃຫ້ສີ່ ໃຫ້ສາມເນາະ ສະແດງວ່າໃນຫົວຂໍ້ເນາະ ໃນຫົວຂໍ້ທີໜຶ່ງນີ້ ເຂົາໃຫ້ສີ່ນີ້ມີສາມຄົນເນາະ ແລ້ວກະໃຫ້ສາມນີ້ມີຫ້າຄົນເນາະ ແລ້ວກະໃຫ້ສອງມີສາມຄົນ ແລ້ວກະໃຫ້ໜຶ່ງນີ້ກໍມີສອງຄົນເນາະ. ອັນນີ້ກໍເປັນການຊອກຫາຂໍ້ມູນ ຫຼືວ່າວິເຄາະຂໍ້ມູນທາງ Excel ໄດ້ເນາະ. ກະຊິມີໂຕນີ້ເນາະ ໃນການນຳສະເໜີການວິເຄາະໂດຍ Excel ເນາະ ກໍມີທ້າຍຊຸດນີ້ ກໍມີແຕ່ຝາກກົດໄລກົດແຊເນາະ ກົດຕິດຕາມຊ່ອງເຮົາເນາະ ເປັນກຳລັງໃຈໃຫ້ເຮົາໃນການທຳຄລິບຕໍ່ໄປເນາະ. ແລ້ວກໍຖ້າຄລິບນີ້ມີປະໂຫຍດກໍກົດໄລກົດແຊເນາະ ໃຫ້ຜູ້ອື່ນໄດ້ຮູ້ເນາະ ວິທີການວິເຄາະຂໍ້ມູນແບບສອບຖາມເນາະ ກະວິເຄາະຈັ່ງຊີ້ເນາະ ຫຼືວ່າຜູ້ທີ່ເຮັດກ່ຽວກັບຫົວຂໍ້ທົດລອງເນາະ ພວກຊີວະບໍ ເຄມີຈັ່ງຊີ້ ວິເຄາະການທົດລອງກ່ຽວກັບພວກເຫຼົ້າ ພວກອັນນັ້ນເນາະ ແບບພວກທີ່ຕ້ອງໄດ້ເຮັດບົດສອບຖາມມານະ ກະສາມາດເອົາມາວິເຄາະໃນ Excel ໄດ້ເນາະ. ກະມີແຕ່ຝາກກົດໄລກົດແຊເນາະ ກົດຕິດຕາມ ຂໍຂອບໃຈ.